ຄະນະບໍລິຫານງານຊາວໜຸ່ມແຂວງອຸດົມໄຊ ໄດ້ມີການຈັດພິທີສະເຫຼີມສະຫຼອງວັນສ້າງຕັ້ງກອງເຍົາວະຊົນທັນວາຄົບຮອບ 70 ປີ ກໍຄືວັນທີ 2 ທັນວາ 1955 ຫາວັນທີ 2 ທັນວາ 2025. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ພະຈິກ 2025 ທີ່ຜ່ານມານີ້ ໂດຍການເຂົ້າຮ່ວມຂອງທ່ານ ຄຳດີ ວົງລ້ອມ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງອຸດົມໄຊ, ທ່ານ ຄຳຈັນ ວາບົວແສງ ເລຂາຄະນະບໍລິຫານງານຊາວໜຸ່ມແຂວງອຸດົມໄຊ, ມີຄະນະບໍລິຫານງານ, ເລຂາຄະນະບໍລິຫານງານ, ເລຂາໜ່ວຍຊາວໜຸ່ມອ້ອມຂ້າງ, ຕະຫຼອດຮອດນ້ອງນ້ອຍເຍົາວະຊົນທີ່ຕາງໜ້າຈາກໂຮງຮຽນພາຍໃນເທດສະບານແຂວງ ແລະ ບັນດາເມືອງເຂົ້າຮ່ວມ. ການສະເຫຼີມສະຫຼອງວັນສ້າງຕັ້ງກອງເຍົາວະຊົນທັນວາຄົບຮອບ 70 ປີ ເພື່ອເປັນການປູກຈິດສຳນຶກໃຫ້ປວງຊົນລາວທັງຊາດ, ເວົ້າລວມເວົ້າສະເພາະຢູ່ພາຍໃນແຂວງອຸດົມໄຊ ເຫັນໄດ້ບົດບາດ, ຄວາມໝາຍ, ຄວາມສຳຄັນຂອງວັນດັ່ງກ່າວ, ທັງເປັນການຫວນຄືນການເຕີບໃຫຍ່ຂະຫຍາຍຕົວໃນແຕ່ລະໄລຍະແຫ່ງການສ້າງຕັ້ງກອງເຍົາວະຊົນທັນວາ ເພື່ອເປັນການຜູກແໜ້ນຄວາມສາມັກຄີພາຍໃນຊາວໜຸ່ມເຍົາວະຊົນດ້ວຍກັນ, ແລກປ່ຽນບົດຮຽນຄວາມຮູ້ດ້ວຍການຜ່ານການເຄື່ອນໄຫວກິດຈະກຳຕ່າງໆ. ໃນພິທີໄດ້ຈັດຫຼາກຫຼາຍກິດຈະກຳ ຄື ການແຂ່ງຂັນເສບກອງດຸລິຍາງ ແປຕົວອັກສອນທົ່ວແຂວງອຸດົມໄຊ ຄັ້ງທີ 3 ຊິງຂັນເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ. ໃນນີ້ມີທີມເຂົ້າສະໝັກແຂ່ງຂັນທົ່ວແຂວງທັງໝົດ 11 ທີມ, ເຊິ່ງມາຈາກຄະນະບໍລິຫານງານຊາວໜຸ່ມເມືອງ ແລະ ບັນດາໂຮງຮຽນພາຍໃນເທດສະບານແຂວງ. ຜ່ານການແຂ່ງຂັນຕົວຈິງ, ຜົນການແຂ່ງຂັນອັນດັບທີ 1 ໄດ້ແກ່ທີມຈາກຄະນະບໍລິຫານງານຊາວໜຸ່ມເມືອງຮຸນ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 2 ລ້ານກີບ. ອັນດັບທີ 2 ໄດ້ແກ່ທີມຈາກຄະນະບໍລິຫານງານຊາວໜຸ່ມເມືອງຫຼ້າ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 1 ລ້ານ 5 ແສນກີບ ແລະ ອັນດັບທີ 3 ໄດ້ແກ່ທີມຈາກໂຮງຮຽນ ມສ ເມືອງໄຊ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 1 ລ້ານກີບ. ນອກຈາກນັ້ນຍັງມີລາງວັນຊົມເຊີຍທີມລະ 4 ແສນກີບ, ໃຫ້ກຽດມອບຂັນ ແລະ ເງິນສົດ ໂດຍທ່ານ ຄຳຈັນ ວາບົວແສງ ເລຂາຄະນະບໍລິຫານງານຊາວໜຸ່ມແຂວງ ພ້ອມດ້ວຍຮອງເລຂາຄະນະບໍລິຫານງານຊາວໜຸ່ມແຂວງຜັດປ່ຽນກັນ. ນອກຈາກນັ້ນຍັງໄດ້ຈັດກິດຈະກຳຖາມຕອບຄຳຖາມຄວາມຮູ້ຮອບຕົວ, ພ້ອມທັງມີພິທີມອບໃບຍ້ອງຍໍໃຫ້ແກ່ນ້ອງນ້ອຍເຍົາວະຊົນທີ່ໄດ້ເຂົ້າຮ່ວມງານຕັ້ງຄ້າຍທົ່ວປະເທດຄັ້ງທີ 6 ຢູ່ນະຄອນຫຼວງວຽງຈັນ ຈຳນວນ 12 ນ້ອງ, ຍິງຫົກນ້ອງ, ມອບໃບຍ້ອງຍໍໃຫ້ແກ່ບັນດາທີມທີ່ສົ່ງເຂົ້າຮ່ວມແຂ່ງຂັນເສບກອງດຸລິຍາງ 11 ພາກສ່ວນ ແລະ ມອບໃບຍ້ອງຍໍໃຫ້ແກ່ບັນດາຊາວໜຸ່ມທີ່ບໍລິຈາກເລືອດຊ່ວຍເຫຼືອສັງຄົມປະຈຳປີ 2025 ຈຳນວນ 29 ຄົນຕື່ມອີກ.